ພີ່ນ້ອງເອີຍ. ຄັນວ່າມີງົວຫຼືຄວາຍກະປະມານ 30 ລ້ານເນາະ. ກະເຮັດໃຫ້ງ່າຍກະງ່າຍຖືກ ອີງຕາມສອງກ້ຳສອງຝ່າຍເວົ້າກັນເນາະ ເວົ້າໄທເນາະ. ແມ່ນ. ຖືກເລກມື້ແລງມາຈັດເລີຍນະ. ຈັດເລີຍກໍໄດ້ຕິນ້ອງ ຄັນອ້າຍຖືກເລກນີ້ ເອົາມາຖອກເລີຍວ່າ 100 ໜຶ່ງ ຖອກເລີຍ. ກໍຄືຊື້ລົດອອກຈາກຮ້ານນີ້ເລີຍ ເອົາ ເມືອ ເມືອ ວ່າຊັ້ນ. ຟັງເບິ່ງ ມື້ແລງບາງທີອ້າຍເຮັງກໍມີ ບາງທີວາສະໜາສອງເຮົາຊິເປັນຄູ່ຄອງກັນເນາະ. ໂຕ ພີ່ນ້ອງເອີຍ ສະບາຍດີເດີ ພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທ ພີ່ນ້ອງເອີຍ. ກະຍິນດີຕ້ອນຮັບ FC ເຂົ້າສູ່ບ້ານຂອງນ້ອງຊາວເບວ ພີ່ນ້ອງເອີຍ. ມື້ນີ້ມາຢ້ຽມຢາມນ້ອງຊາວເບວກັບທີມງານຄືເກົ່າ ພີ່ນ້ອງ ບ່າວໄກ່ ແລ້ວກະບ່າວແທນມາພາເພີນ ພີ່ນ້ອງ. ມາຢ້ຽມຢາມຖາມຂ່າວນ້ອງຊາວເບວ ບໍ່ຮູ້ວ່ານ້ອງເພິ່ນຍັງໂສດຍັງຊິງຄືເກົ່າບໍ່ ພີ່ນ້ອງເອີຍ. ເພາະວ່າ FC ໃຫ້ຄວາມສົນໃຈຫຼາຍ ພີ່ນ້ອງເອີຍ. ສະບາຍດີເດ້ນ້ອງ. ສະບາຍດີ. ຄືວ່າມື້ນັ້ນເຫັນຈະມາຈອບນ້ອງບໍ່? ມື້ໃດ? ມື້ກ່ອນໆນີ້ແຫຼະ. ແມ່ນ ໆ ແຕ່ຄືບໍ່ຊວນເຂົາແດ່? ວ້າຍ ເຈົ້າຍັງຄາຖ່າຍຄລິບຢູ່ທາງພຸ້ນ ກໍບໍ່ຊວນແລ້ວເນາະ. ຍັງມາຖາມຂ່າວຖາມຂ່າວອີກ. ແມ່ນ. ແຕ່ຢູ່ເຮືອນຄົນດຽວບໍ່ມື້ນີ້? ຫຼາຍ ຫຼາຍຄົນ. ນ້ອງມາແຕ່ໃສມື້ກີ້ນີ້? ແຕ່ເມືອງ. ນ້ອງໄປເຮັດຫຍັງຢູ່ເມືອງ? ໄປຢູ່ເມືອງສອງມື້ແລ້ວ. ອໍ ໄປຢູ່ເມືອງສອງມື້ແລ້ວ. ໄປເຮັດຫຍັງນ້ອງເບວ? ໄປເບິ່ງນ້ອງ. ຄືບໍ່ໂທແຊັດບອກສູ່ອ້າຍແດ່ ວ່າຊິໄປຫຼິ້ນນຳ. ໃຜຢູ່ເນາະ. ບອກກະຢ້ານອ້າຍບໍ່ໄປເນາະ ນ້ອງເບວເນາະ. ແມ່ນ. ນ້ອງຫາກໍມາມື້ກີ້ນີ້. ແມ່ນ. ໂອ້ ສະແດງເຮົານີ້ໃຈຕົງກັນກັບທີມງານເນາະ. ກຳລັງມາຮອດ ກໍພໍດີມາເຈີນ້ອງເລີຍ ພີ່ນ້ອງເອີຍ. ແມ່ນ ພໍດີປັບເລີຍ ພີ່ນ້ອງເອີຍ. ປັບໝາກສິບບາດດຽວ. ມາກັບນ້ອງເພິ່ນຍັງບໍ່ທັນອາບນ້ຳຕິນີ້? ຍັງ ຍັງບໍ່ອາບນ້ຳ ເພິ່ນຍັງງາມເນາະ. ຄັນອາບນ້ຳແລ້ວນີ້ ປ້າ ແຮ່ງໄປລອຍເດ້ ພີ່ນ້ອງເອີຍ. ເຈົ້າໄປລອຍຄືເຂົາວ່າ. ຄັນແຕ່ງແດ່ໜ້ອຍໜຶ່ງ ປ້າ ສັບລົດແຕ່ງເລີຍ ພີ່ນ້ອງເອີຍ. ອັນນີ້ລົດຍັງບໍ່ທັນແຕ່ງເດ້ ພີ່ນ້ອງ ຍັງງາມ. ຈັກນີ້ຖືວ່າແລ່ນອອກໄວອີ່ຫຼີ. ນ້ອງໄປກັບໃຜໄປເມືອງນະ? ຜູ້ດຽວບໍ່? ໄປຜູ້ດຽວ. ໄປຂາຍເຄື່ອງບໍ່ ຫຼືຕັ້ງໄປເອົານ້ອງຊື່? ໄປເອົານ້ອງນະ ສາວຂາຍເຄື່ອງ. ອໍ ໂອ້ ຂາຍເຄື່ອງ ອັນ ຂາຍເຄື່ອງແນວກິນຫັ້ນບໍ່? ແມ່ນ. ທຸກມື້ບໍ່ລາວໄປຂາຍ? ແມ່ນ. ລາວເຮັດຫຍັງສ່ວນຫຼາຍອາຫານນະ? ເນາະ ຂາຍຫຍັງ? ຂາຍຊີ້ນ ຂາຍຫຍັງບໍ່? ຂາຍຊີ້ນ. ນ້ອງຄືບໍ່ໄປຂາຍຊັ້ນ? ບໍ່. ຄືບໍ່ຂາຍເອງໂລດເນາະ? ບໍ່ຮູ້ຂາຍເນາະ. ຄິດວ່ານ້ອງເພິ່ນໄປ ຮົ້ວໄປສວນເນາະ ຮົ້ວໄປສວນເນາະ ໄປເຮັດງານນະ ພີ່ນ້ອງເອີຍ. ແລ້ວຫຼືວ່າສາວຽກຊະນ້ອງເນາະ? ຍັງ. ຍັງວຽກຍັງເນາະ? ຍັງຫຼາຍ ຫຼາຍວຽກ. ເຮັດຫຍັງ ຍັງວຽກນະ? ເຮັດຫຍັງຊັ້ນຊ່ວງນີ້ວຽກນະ? ເສຍຫຍ້າ. ເສຍຫຍ້າ. ເສຍຫຍ້າແລ້ວຖາງໄຮ່ອີກແມ່ນບໍ່? ແມ່ນ. ໃກ້ແລ້ວວ່າຊິຖາງໄຮ່? ຍັງບໍ່ຮູ້. ຍັງບໍ່ຮູ້. ຫຼາຍວຽກເນາະ ຈັກຫຍ້າ ຈັກຊິຖາງໄຮ່ ຄືເຂົາວ່າຈັກຊິເຮັດມັນຕົ້ນ ເສຍຫຍ້າມັນຕົ້ນ ພີ່ນ້ອງເອີຍ. ແຕ່ລະປີນ້ອງກະຖາງຢູ່ຕິໄຮ່ນະ ຫຼືວ່າແມ່ຖາງ? ຖາງ. ຄັນຖາງໄຮ່ຍັງງາມເນາະ. ຄັນວ່າຢູ່ລ້າໆ ຄື ໂອ້ຍ ຄັນຢູ່ລ້າຄືຢູ່ໃນເມືອງນີ້ ໂອ້ ຄືຊິງາມກວ່ານີ້ ພີ່ນ້ອງເອີຍ. ອັນນີ້ເຮັດວຽກໜັກເນາະ ແຕ່ວ່າໜັກສົມຄວນເດ້. ໜັກຫັ້ນແຫຼະ ຫາບນ້ຳຫາບຫຍັງ. ແຕ່ລະມື້ລະເວັນບໍ່ແມ່ນເພື່ອຊິແລ້ວແຕ່ລະມື້ ພີ່ນ້ອງ ວຽກງານ. ນ້ອງໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຍັງ. ຍັງ. ຍັງບໍ່ທັນໜຶ້ງ. ນ້ອງຫາກະມາ. ຫາກະມາແຕ່ເມືອງ. ໃຜຊິເປັນຄົນໜຶ້ງເຂົ້າແຕ່ລະມື້? ບາງເທື່ອກະແມ່ ບາງເທື່ອກະຂ້ອຍ. ປ່ຽນກັນ ໃຜວ່າງຜູ້ນັ້ນໜຶ້ງເນາະ. ແມ່ນ. ພີ່ນ້ອງເອີຍ ຄັນຢາກໄດ້ຄົນໄປໜຶ້ງເຂົ້າຊ່ອຍນີ້ ສາມາດ ທັກຫາໄດ້ເນາະ. ຄັນວ່າໃຜຍັງຂາດຄົນໜຶ້ງເຂົ້າໜຶ້ງນ້ຳ ຫຼືວ່າເຮັດຢູ່ເຮັດກິນໃຫ້ ນ້ອງເບວເພິ່ນວ່າຊິໄປເຮັດໃຫ້ກິນວ່າ. ນ້ອງເຮັດເປັນຢູ່ຕິ ເຮັດກິນເຂົ້າ ເຮັດກິນນ້ຳນະ ເຮັດກິນນະ? ເປັນ. ເປັນຢູ່ ບໍ່ຮູ້ແຕ່ວ່າແຊບຫຼືບໍ່ແຊບ. ອາຫານຫຍັງສ່ວນຫຼາຍມັກກິນ ມາ ນ້ອງເບວ? ທົ່ວໄປ. ກິນເບິດເລີຍເນາະ. ກິນຫຍັງກໍໄດ້. ກິນງ່າຍຢູ່ງ່າຍພີ່ນ້ອງເອີຍ ລ້ຽງງ່າຍອີກ. ດົນແລ້ວບໍ່ໄດ້ມາ ຍັງໂສດຄືເກົ່າບໍ່ນ້ອງ ຫຼືວ່າມີຜູ້ບ່າວທັກຫາແລ້ວ? ຍັງໂສດຢູ່. ບໍ່ມີບໍ່ FC ສົ່ງຫາ ບໍ່ມີບໍ່? ຍັງໂສດຢູ່. ຄືວ່າອ້າຍກໍເອົາເຟສໃຫ້ຢູ່ເດ້. ບໍ່ເຫັນ. ບໍ່ເຫັນເພິ່ນທັກບໍ່? ແມ່ນ. ສະແດງວ່າຄົ້ນຫາຍັງບໍ່ເຫັນ ບໍ່ໄດ້ນອນໄດ້ພີ່ນ້ອງເອີຍ. ນ້ອງເບວສາວລາວແມ່ນບໍ່ ເຟສນ້ອງນະ? ແມ່ນ. ເປັນພາສາໄທ. ແມ່ນ. ກໍຄົ້ນຫາງ່າຍຢູ່ເດ້. ຄືມື້ນັ້ນກໍ FC ເພິ່ນວ່າຢູ່ວ່າ ເອົ້າ ແບບເພິ່ນແຊັດແລ້ວ ເພິ່ນວ່າຈັກແຊັດຈັກບໍ່ແຊັດກໍຍັງບໍ່ ໂທແລ້ວ ໂທ. ເອົາ ລາວໂທແລ້ວບໍ່? ແມ່ນ ລາວກໍຮັບ. ເອີ ລາວບໍ່ໂທ ລາວເວົ້າເລື່ອງຮັກບໍ່ ຄວາມຮັກບໍ່ລາວ? ລາວເວົ້າບໍ່? ເວົ້າ. ເອີ ລາວບໍ່ໄດ້ວ່າບໍ່ວ່າຊິມາຢ້ຽມມາຢາມ? ເວົ້າ. ເອີ ຄັນສົມມຸດວ່າເພິ່ນຢາກມາຫຼິ້ນມາທ່ຽວນີ້ໄດ້ບໍ່? ມາຢ້ຽມຢາມເຮືອນນ້ອງນີ້. ໄດ້. ໄດ້ເນາະ. ເອົາອາຫານຫຍັງສູ່ເພິ່ນກິນ? ມີຫຍັງຕ້ອນຮັບເພິ່ນ? ບໍ່ມີ. ມັນຈະໄກ່ນະ ຄືວ່າຫຼາຍຢູ່. ໄກ່ນ້ອຍ. ໄກ່ນ້ອຍ. ບໍ່ແມ່ນໄກ່ນອກຫວາ? ແມ່ນ. ຢາກມີແຕ່ມາຊື້ເອົາເອງເນາະ ເປັດໄກ່ຢູ່ນີ້ເນາະ ມີເປັດໄກ່ພີ່ນ້ອງເອີຍ ທາງອາຍາ ຫຼືວ່າທາງແມ່ເຖົ້າເພິ່ນລ້ຽງຫຼາຍຄັກແນ່. FC ເພິ່ນນະ ເພິ່ນເວົ້າ ເພິ່ນບໍ່ຢາກກິນດອກແນວອື່ນ ເພິ່ນບໍ່ຢາກໄດ້ຫຍັງ ເພິ່ນຢາກໄດ້ໃຈນ້ອງກໍພໍ ເພິ່ນເວົ້າ. ໃຫ້ໄດ້ຢູ່ຕິໃຈນະ? ໄດ້. ເອີ ຟັງເອົາໄດ້ພີ່ນ້ອງເອີຍ. ຢ້ານວ່າເນາະ ຢ້ານວ່າຍັງບໍ່ມີຄົນຈອງເນາະ ແມ່ນບໍ່ນ້ອງເບວ? ນີ້ພີ່ນ້ອງເອີຍ ໄກ່ ແຕ່ລະມື້ ພໍດີຕົ້ມເລີຍຊ່ຳນີ້ນະ. ແຕ່ລະມື້ຫັ້ນມີຢູ່ຕິຜູ້ບ່າວມາຫຼິ້ນນຳນະ? ບໍ່ມີບໍ່ນ້ອງ? ບໍ່. ອາກາດໜາວໆນີ້ບໍ່ມີໃຜມາຫຼິ້ນນຳ. ແມ່ນ. ໃຜກໍໜາວເນາະ. ສົມມຸດເຂົາເຈົ້າມາຫຼິ້ນກາງຄືນກໍຂຶ້ນມາຢູ່ໃນເຮືອນກໍໄດ້ຕິນ້ອງ? ບໍ່ໄດ້. ບໍ່ໄດ້. ລົງຢູ່ຕາລາງ. ພຸ້ນແຫຼະ ຄັນບໍ່ລົງຕາລາງຢູ່ໜ້າທາງພຸ້ນແຫຼະເນາະ. ເຄີຍບໍ່ນ້ອງ ລົງຢູ່ໜ້າທາງ? ບໍ່. ບໍ່ເຄີຍ. ມີແຕ່ຢູ່ຕູບພຸ້ນເນາະ. ຢູ່ຕູບມັນເຄີຍຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ເອີ ສະແດງວ່າບໍ່ເຄີຍມີຜູ້ບ່າວມາ. ແມ່ນ. ແຕ່ມາເຮັດວຽກນີ້ລະ ຈັກເທື່ອລະຜູ້ບ່າວມາຫຼິ້ນນຳ? ບໍ່ມີ. ບໍ່ມີເລີຍ. ປາດ ຕອນນີ້ອາຍຸເທົ່າໃດກໍ 18 ບໍ່? ແມ່ນ. 18 ປີ ໂສດມາພີ່ນ້ອງເອີຍ. ນີ້ ຮອດອັນນັ້ນເລີຍນະ ຄັນຊິເວົ້າ ເຂົາເອີ້ນຫຍັງ ຮອດ 18 ປີເລີຍເນາະ. ສ້າງຄອບຄົວໄດ້ແລ້ວເພິ່ນນະ ທາງຝັ່ງໄທເພິ່ນ ເຕັມຊາວແລ້ວບາດນີ້. ພີ່ນ້ອງ ຕະກີ້ວ່ານ້ອງ 16 17 ປີ ແຕ່ເຫິງໆນັ້ນເນາະ ບາດນີ້ເຕັມ 18 ປີແລ້ວ. ຖືວ່າທົ່ງໄຮ່ທົ່ງນາ ຫຼືວ່າຮົ້ວສວນເພິ່ນກໍບໍ່ມີຄົນມາຖາກມາຖາງພີ່ນ້ອງເອີຍ ເພິ່ນຍັງຮົກຢູ່ນ້ອງເນາະ ບໍ່ມີຄົນມາຊ່ວຍພີ່ນ້ອງເອີຍ. ກໍຄືວ່າຫັ້ນແຫຼະ FC ທ່ານໃດມັກຮັກກະມີແຕ່ທັກຫານ້ອງພີ່ນ້ອງເອີຍ. ໃຜຢາກເປັນລູກເຂີຍວ່າຊັ້ນ. ແມ່ນ ທາງທີມງານເບົາໄກ່ນັ້ນກະທັງປະເທດມາເປັນຫ່ວງຢູ່ພີ່ນ້ອງເອີຍ ເປັນຫ່ວງນ້ອງນັ້ນແຫຼະ ນ້ອງເພິ່ນຍັງໂສດ ຍາມໜາວໆນີ້ກະເພິ່ນກະຈົ່ມຕະຫຼອດ ມາແຕ່ໃດບໍ່ມີຄົນກອດເນາະ ເພິ່ນຈົ່ມຕະຫຼອດ. ທາງບ່າວຜູ້ໄທກໍບໍ່ມີຄືກັນ ຈັກເປັນແນວໃດ ໂອ້ຍ ໂສດຄືກັນກັບນ້ອງແຫຼະ. ຢູ່ເຮືອນນີ້ມີແຕ່ນ້ອງຢູ່ກັບແມ່ບໍ່ ຫຼືກັບຫຼານ? ກັບແມ່. ເອີ ກັບແມ່ສອງຄົນ. ບາດສົມມຸດວ່ານ້ອງເອົາຜົວເດ້ຊັ້ນ ຊິບໍ່ໄດ້ໄປປະແມ່ບໍ່ຊັ້ນ? ບໍ່ຮູ້ແຫຼະ. ບໍ່ຮູ້. ເອີ ເອົາ ລະຫວ່າງສົມມຸດວ່າເຂົາຊິແຕ່ງເມືອ ຫຼືວ່າແຕ່ງມາຢູ່ພີ້ ນ້ອງຈະຢູ່ໃສ? ຢູ່ເຮືອນເຂົາ. ຢູ່ເຮືອນເຂົາ. ເອີ ມາຢູ່ເຮືອນຜົວ. ມາເຮືອນຫຼັງນີ້ໃຫ້ແມ່ຢູ່ກັບຫຼານ. ແມ່ນ. ເອີ ພີ່ນ້ອງເອີຍ ກໍສະແດງວ່າແຕ່ງເມືອກໍສະບາຍເນາະ. ມີຫຍັງແດ່ແຕ່ງເມືອນະນ້ອງເບວ? ເຮັດຊຸມນ້ອງນະ ມີບໍ່ຄວາຍ? ມີຄວາຍ ມີນັ້ນເນາະ. ຄວາຍໂຕໜຶ່ງ. ງົວເດ້ ມີບໍ່ງົວ? ມີງົວໂຕໜຶ່ງບໍ່? ຈັກແຫຼະ. ຢ້ານວ່ານ້ອງເຫັນເຂົາແຕ່ງກັນແຖວບ້ານແຖວຫຍັງຫັ້ນນະ. ອີງຕາມເວົ້າກັນບໍ່ ຫຼືວ່າແນວໃດ ຫຼືວ່າຕ້ອງມີງົວຄວາຍໂລດບໍ່? ຕ້ອງເວົ້າ ອີງຕາມເວົ້າກັນບໍ່? ຄັນມີເງິນຫຼາຍກະຄວາຍງົວກະບໍ່ມີ. ອໍ ເອົາເງິນໂລດ. ເອົາເງິນໃຫ້ແລ້ວກໍແລ້ວ. 50 ລ້ານແລ້ວເລີຍ. ແມ່ນ. ພີ່ນ້ອງເອີຍ ຄັນວ່າມີງົວຫຼືຄວາຍກະປະມານ 30 ລ້ານເນາະ. ກະເຮັດໃຫ້ງ່າຍກະງ່າຍຖືກ ອີງຕາມສອງກ້ຳສອງຝ່າຍເວົ້າກັນເນາະ ເວົ້າໄທເນາະ. ແມ່ນ. ຖືກເລກມື້ແລງມາຈັດເລີຍນະ. ຈັດເລີຍກໍໄດ້ຕິນ້ອງ. ໂອ້ໂຫ. ຄັນອ້າຍຖືກເລກນີ້ ເອົາມາຖອກເລີຍວ່າ 100 ໜຶ່ງ ຖອກເລີຍ. ກໍຄືຊື້ລົດອອກຈາກຮ້ານນີ້ເລີຍ ເອົາ ເມືອ ເມືອວ່າຊັ້ນ. ຟັງເບິ່ງ ມື້ແລງບາງທີອ້າຍເຮັງກໍມີ ບາງທີວາສະໜາສອງເຮົາຊິເປັນຄູ່ຄອງກັນເນາະ. ພີ່ນ້ອງເອີຍ ກໍເຮົາວ່າເດີພີ່ນ້ອງເອີຍ ຖ້າວ່າໃຜຢາກກິນມາຫຼິ້ນມາທ່ຽວກະ ນ້ອງວ່າມາໄດ້ເພິ່ນວ່າ. ນ້ອງຢູ່ກັບແມ່ສອງຄົນ ຊຸນ້ອງນອນນຳກັນບໍ່ກັບແມ່ເນາະ? ແມ່ນ. ນອນບ່ອນດຽວເລີຍ? ເອົາ ບັດ ແມ່ນ ບັດຜູ້ບ່າວໂທມາເດ້ ຊັ້ນຊິລົມຢູ່ໃສ? ບໍ່ມີຜູ້ບ່າວ. ບໍ່ ສົມມຸດວ່າຄັນມີຜູ້ບ່າວໂທມາ FC ເພິ່ນໂທມາຫຼິ້ນນຳນະ ກະລົມຢູ່ນັ້ນແຫຼະ. ລົມໃຫ້ແມ່ເຫັນເລີຍ. ແມ່ນ. ແມ່ບໍ່ຮ້າຍຕິ? ບໍ່ ບໍ່ຮ້າຍເນາະ ໃຫຍ່ແລ້ວເນາະ. ເພິ່ນປ່ອຍໃຫ້ມີຜົວເນາະ ເພິ່ນຢາກໄດ້ລູກເຂີຍແລ້ວເນາະ. ແມ່ນ ແມ່ນ ເພາະວ່າອາຍຸນ້ອງກໍຫຼາຍແລ້ວ ຈັ່ງໃດເຂົາຊິເປັນສາວເຖົ້າຄືເຂົາວ່າອີກ. ແມ່ນ ເພາະວ່າເຂົາເຈົ້າວ່າ 18 19 ນີ້ວ່າຢາກເຖົ້າແລ້ວ ເຂົາເຈົ້າວ່າ ທາງເຮົາເພິ່ນຍັງຫາກໍຂຶ້ນເນາະ ຫາກໍຂຶ້ນ ເນາະ ແມ່ນວ່າເນາະ. ພໍດີງາມເດ້ນີ້. ສ່ວນຫຼາຍເຂົາເຈົ້າເອົາຜົວກໍປະມານ 14 15 ປີເປັນສ່ວນຫຼາຍພີ່ນ້ອງເອີຍ. ແມ່ນ. ປະມານ 80 ເປີເຊັນພຸ້ນແຫຼະ ໄລ່ວ່າອັນນີ້ ແຕ່ວ່ານ້ອງກາຍ 18 ປີແລ້ວ ປ້າ ຊິໄປເອົາຕອນອາຍຸ 30 ໄປຈັກ. 18 19 ປະມານປີໜ້າ ປີໃນ ອີກ 2 ປີເອົາເລີຍເນາະ. ບໍ່ຮູ້. ຄັນມີຄົນເອົາກໍພ້ອມເອົາຢູ່ບໍ່ ນ້ອງເບວ? ພ້ອມ. ພ້ອມຢູ່ເນາະ. ສົມມຸດວ່າເພິ່ນພ້ອມມື້ອື່ນນີ້ ເພິ່ນຊິມາເອົາມື້ອື່ນນີ້ ສົມມຸດວ່າພ້ອມບໍ່? ພ້ອມ. ລໍຖ້າເດີ ອ້າຍຝັນຕອນແລງ ແບບສາຍຟ້າແລບບໍ່ ນ້ອງເອີຍ? ຝັນຕອນແລງ ມື້ອື່ນມາເອົາເລີຍ ພໍດີໄປຮັບນຳກັນເລີຍເງິນ. ບາງຄົນພໍ່ແມ່ກໍຢ້ານເປັນຫ່ວງເດ້ເນາະ ຢ້ານລູກບໍ່ໄດ້ຜົວນະ. ແມ່ນໆ ເພາະວ່າເຂົາເຈົ້າກໍຊິວ່າຈະໄດ້ມັກເອົາຜົວ ຄືເຮົາວ່ານະພີ່ນ້ອງເອີຍ ເອົາຜົວແຕ່ນ້ອຍນີ້ 14 15 ປີ ຄັນຮອດ 18 ປີຂຶ້ນໄປນີ້ແບບຍາກໆ ແຕ່ກໍບໍ່ຮູ້ວ່າເປັນແນວໃດ. ຖ້າວ່າເປັນແມ່ຮ້າງອີກກໍງ່າຍຢູ່ບໍ່? ແມ່ນ ຄືຊິງ່າຍ ມັນເປັນແມ່ຮ້າງກໍໄດ້ ແມ່ຮ້າງກໍ ວ່າຈັ່ງນັ້ນພີ່ນ້ອງເອີຍ ມັນເປັນບາງຄົນຄືກັນເດ້. ແມ່ຮ້າງ ແມ່ນບໍ່ນ້ອງເນາະ? ບາງຄົນກໍແມ່ຮ້າງກໍຫາຜົວຍາກກໍມີເນາະນ້ອງເນາະ. ແມ່ນ. ບາງທີກໍເປັນສາວກໍຫາຜົວຍາກ ຜູ້ບ່າວຍາກກໍມີ. ກໍວ່າບໍ່ໄດ້ພີ່ນ້ອງ ອີງຕາມແບບດວງເຮງ ຄືວ່ານະ ຊື້ເລກກໍດວງໃຜດວງມັນ. ຄືຕາມເຮົາຄິດນີ້ ມາງາມປານນີ້ຍັງຊິວ່າເນາະ ບໍ່ມີຄົນລົມ ບໍ່ມີຄົນຄຸຍອີກ ຈະວ່ານ້ອງເລືອກບໍ່ຈັກ. ແມ່ນ ເລືອກຫຼາຍບໍ່ຈັກ. ບໍ່. ບໍ່ແມ່ນເຕັມອາຍະບໍ່ຢູ່ບ່ອນແຊັດ? ບໍ່. ມີແຕ່ແຊັດສີຊົມພູບໍ່ຈັກ. ອ້າຍແຊັດມາອີກສອງສາມເທື່ອຍັງບໍ່ໄດ້ ເຕັມອາຍະເດ້ ອ້າຍແຊັດຜູ້ດຽວມາກໍ ແຊັດຊິມາຫານ້ອງເພິ່ນກໍຄືຊິແມ່ນບໍ່ມີສັນຍານພີ່ນ້ອງເອີຍ. ແຊັດບໍ່ໄດ້. ບໍ່ໄດ້ເລືອກ ແຕ່ວ່າບໍ່ມີຄົນລົມເນາະ. ພີ່ນ້ອງເອີຍ ຄົນທີ່ເຂົາລົມພັດນ້ອງບໍ່ມັກເນາະ ເຂົາລົມນ້ອງພັດນ້ອງບໍ່ມັກ. ບາງຄົນທີ່ນ້ອງມັກເຂົາບໍ່ມັກເນາະ. ແມ່ນ. ກໍເລີຍຍັງຢູ່ເປັນໂສດຢູ່ພີ່ນ້ອງເອີຍ. ຄືວ່ານ້ອງບາງທີກໍມັກເປັນຄົນຫຼໍ່ໆຊີ້ນະ ສ່ຳເບົາໄກ່ນີ້ ຫ້ວຍ ບາງທີເບົາໄກ່ບໍ່ສົນກັນແລ້ວ ແລ້ວວ່າ ບາງຄົນຂີ້ລ້າຍໆ ຄືເບົາຜູ້ໄທນີ້ເພິ່ນບໍ່ມັກແລ້ວ. ກໍເລີຍບໍ່ໄດ້ເນາະ. ຂໍແຕ່ເປັນຄົນໂສດນະ. ຂໍແຕ່ເປັນຄົນໂສດນີ້ເອົາເບິດບໍ່ເນາະ ຫຼືວ່າໃດ? ບໍ່ໄດ້ເລືອກຕິວ່າຄົນຫຼໍ່ຄົນລວຍ ບໍ່ໄດ້ເລືອກຕິ? ບໍ່. ຄືແບບສົມມຸດວ່າຄັນວ່າຊິເປັນແຟນ ຫຼືວ່າແຕ່ງງານກັນ ຕ້ອງລົມກັນດົນສ່ຳໃດນ້ອງເບວ? ປະມານນ້ອງຄິດວ່າ ຮອດບໍ່ເດືອນ ສອງເດືອນ? ເປັນປີພຸ້ນແຫຼະ. ສົມມຸດວ່າຄົນທີ່ເຂົາຢາກມາແຕ່ງມື້ອື່ນມື້ຮືນີ້ ເດືອນໜ້ານີ້ ພ້ອມແຕ່ງນີ້ ເຮັດແນວໃດຊະ? ຕ້ອງລົມດົນກ່ອນ. ລົມກ່ອນ ເນາະ ຄັນບໍ່ຖືກໃຈກໍບໍ່ກ້າແມ່ນບໍ່? ແມ່ນ. ສົມມຸດຄືຖືກເລກມື້ແລງນີ້ ເອົ້າ ມື້ອື່ນອາດຊິມາໂລດໄດ້ຊະ ຕ້ອງລົມກັນກ່ອນບໍ່? ແມ່ນ. ໂອ້ ສະແດງວ່າໃຫ້ຕ້ອງພິສູດກັນກ່ອນເດ້ ບໍ່ໄກ ພິສູດຄົບຫາດູໃຈເດ້ ຄືເຂົາວ່າ ພີ່ນ້ອງເອີຍ. ແມ່ນຄວາມນ້ອງເດ້ ນ້ອງຕ້ອງເບິ່ງກ່ອນເດ້. ແມ່ນໆ ຖືກແລ້ວນ້ອງຄິດ ບໍ່ແບບຟ້າວຟັ່ງເນາະ ຄືເຂົາຟ້າວເອົາກັນໜ້ອຍໜຶ່ງກໍວ່າເປັນຮ່າງເປັນໝາຍ ພີ່ນ້ອງເອີຍ. ຄັນຄືແບບວ່າມີຄົນມີເງິນມາແຕ່ງມື້ອື່ນມື້ຮືໂລດ ແບບເຮົາບໍ່ຮູ້ໃຈກັນນີ້ກໍຍາກເດ້. ຈັກໝູ່ຊິແຕ່ງໄປແບບໃດ. ແມ່ນລະ. ໂອ້ ໄກ່ນ້ອງຫຼາຍເນາະ ນ້ອງເນາະ. ໂອ້ ເຂົ້າຢູ່ພີ່ນ້ອງເອີຍ. ໄລ່ໄກ່ແດ່ບ່າວເອີຍ ບ່າວແທນມາເພິ່ນໄລ່ໄກ່ ຈັບຕົ້ມໂລດກໍໄດ້. ໂອ້ ເສຍດາຍແຕ່ຍັງນ້ອຍໂພດ ໄກ່ນີ້ກໍໄດ້. ແມ່ນໆ ຄືກັນບໍ່ນ້ອງເບວ ທີ່ວ່າເຂົາວ່າຄັນແຂກຄົນມາແລ້ວໄກ່ບິນຂ້າມຫົວແລ້ວແມ່ນກິນເລີຍໄກ່ໂຕນັ້ນນະ? ແມ່ນ. ແມ່ນບໍ່? ມັນບິນຂ້າມຫົວນີ້ກິນເລີຍ? ແມ່ນ. ຫ້ວຍ ບັດເປັດເດ້ຊະ ເປັດກໍກິນບໍ່? ບໍ່ແຫຼະ. ແຕ່ເອົາ ຮີດເຈົ້ານັ້ນມີແຕ່ໄກ່ບໍ່ນ້ອງ? ຈັກຄືກັນ. ເປັດມັນບໍ່ສູ້ບິນເນາະ ມີແຕ່ໄກ່ເນາະມັນບິນເນາະ. ແມ່ນ. ໄກ່ນະ ອ້າຍເຫັນໄດ້ໄກ່ນະຢູ່ເຂດນອກນະ ຂ້ອຍເຫັນໄດ້ບໍ່ໄກ່ ບິນຂ້າມຫົວ ບິນຕັດໜ້າແບບນີ້ ກາຍໆນີ້ ເຂົາເຈົ້າກິນໂລດເດ້ ກິນເລີຍ. ເຂົາຂ້າເລີຍ. ຊິວ່າມັນກະລ້ຳບໍ່? ຊິນ້ອງກໍເຄີຍບໍ່ນ້ອງ? ເຄີຍ. ເປັນລາງບອກເຫດ ເພິ່ນເວົ້າເນາະ. ແມ່ນໆ ເຂົາຈັບຕົ້ມເລີຍໄດ໋. ບໍ່ໄດ້ໃຫ້ບ່າວແທນມາ ເພິ່ນໄປນອນໃກ້ໆ ໃຫ້ໄກ່ບິນຂ້າມ. ເຈົ້າກໍໄປນອນຢູ່ຫັ້ນຕິ ໃຫ້ໄກ່ບິນຂ້າມນະ ໄອ້ບ່າວ. ສະບາຍກິນບໍ່? ໂອ້ຍ ກິນເລີຍແຫຼະ. ດຽວຈັກໜ້ອຍຊິນອນ. ອັນນີ້ກໍເປັນຮີດອີກແບບໜຶ່ງ ພີ່ນ້ອງເອີຍ ວ່າປະເພນີອີກແບບໜຶ່ງ. ເຮົາກໍເຄີຍແຕ່ໄດ້ຍິນ ແຕ່ກໍບໍ່ທັນໄດ້ຮູ້. ເຮົາກໍມາຖາມນ້ອງວ່າແມ່ນຄວາມຈິງວ່າ ຄັນວ່າແຂກຄົນມາ ເປັດໄກ່ບິນຂ້າມຫົວນີ້ ຖືວ່າຮຽບຮ້ອຍແລ້ວ. ເສັດແລ້ວເນາະ. ເປັນອາຫານແລ້ວຕອນນັ້ນ. ແມ່ນ້ອງໄປໃສນ້ອງມື້ນີ້? ມື້ກີ້ນີ້ແມ່ນ້ອງໄປໃສມື້ກີ້ນີ້? ໄປອາບນ້ຳ. ອາບນ້ຳ. ອໍ ອາບຢູ່ໃສ? ໝ່ອງນ້ອງໄປຕອນນັ້ນນະ? ແມ່ນ. ນີ້ບໍ່? ຄັນນ້ຳມັນແຫ້ງກໍຖືວ່າບໍ່ມີບ່ອນ. ມື້ນີ້ອາກາດໜາວຫຼືອາກາດຮ້ອນ? ນ້ອງປະມານສ່ຳໃດ? ໜາວຫຼືຮ້ອນ? ທຳມະດາເນາະ. ແມ່ນ. ນ້ອງຍັງຊິໄປອາບນ້ຳບໍ່ ຫຼືວ່າຊິອັນນັ້ນ? ຈັກໜ້ອຍ. ຈັກໜ້ອຍ. ແມ່ນ. ນ້ອງຊິໄຕ່ໂຄມໄປບໍ່? ຄັນນ້ອງຊິໄຕ່ໂຄມໄປ ອ້າຍຊິຖືໂຄມໃຫ້. ວ່າຫຍອກນ້ອງພີ່ນ້ອງເອີຍ. ອາກາດມື້ນີ້ກໍຢາກທຳມະດາໜ້ອຍໜຶ່ງນະນ້ອງເນາະ. ແມ່ນ. ແຕ່ວ່າອາບນ້ຳໄດ້ຢູ່ຕິມື້ນີ້? ອາບເມື່ອຢູ່ແລ້ວ. ອໍ ຢ້ານວ່າຊັກແຫ້ງເລີຍ. ບໍ່ໄດ້ຊັກແຫ້ງຕິເນາະ? ຢ້ານວ່າສອງສາມມື້ອາບເທື່ອໜຶ່ງເນາະ. ຖືວ່າມື້ນີ້ກໍໄຄໆແດ່ພີ່ນ້ອງເອີຍ ອາກາດ. ມັນຫາກໍມາແດດຕອນແລງໆນີ້ແຫຼະ ເວົ້າໄທ. ແມ່ນ ໆ. ແຕ່ເຮົາໄປແຕ່ເຊົ້າໆກໍຍັງໜາວຢູ່ ພີ່ນ້ອງເອີຍ ຂີ່ລົດກໍຍາກໆ. ໄດ້ຫຍັງກິນມື້ແລງເນາະ? ຈັກຄືກັນບໍ່. ນ້ອງມາແຕ່ເມືອງບໍ່ໄດ້ເອົາອາຫານມາບໍ່? ບໍ່. ຢ້ານວ່າເນາະ ຂາຍເຄື່ອງ. ຢ້ານວ່າເອື້ອຍຍັງໃຫ້ມາກິນ ຢ້ານວ່າເປັນປູເປັນປາເປັນນັ້ນເປັນນີ້. ເບິດຂາຍແລ້ວ. ຂາຍເບິດແລ້ວ. ບັດແລ້ວມາເຮັດຫຍັງ ຕຳແຈ່ວເຜັດອີກບາດນີ້. ຢ້ານວ່າເຂົ້າໃນເມືອງລະຊື້ອາຫານມາກິນນັ້ນວ່າ. ຂາຍເຄື່ອງບໍ່ໄດ້ເງິນບໍ່ນ້ອງ? ຂາຍໃຫ້ເພິ່ນຊື່ໆບໍ່ ຫຼືວ່າຂາຍແບບປັນກັນ? ຂາຍຊື່ໆ. ຂາຍຊື່ໆ. ແມ່ນ. ໂອ້ ສະແດງວ່າໄປຊ່ວຍໃນລາວຊື່ໆເນາະ. ແມ່ນ. ຄົນກໍງາມ ຈິດໃຈກໍງາມ ເພິ່ນ ຂະໜາດຍັງບໍ່ອາບນ້ຳນີ້ ຍັງງາມ. ຄັນອາບນ້ຳຈັກຊິສ່ຳໃດເນາະ. ແມ່ນ. ຂາຍເຄື່ອງກະຂາຍເຄື່ອງຊ່ວຍເພິ່ນຊື່ໆ ພີ່ນ້ອງເອີຍ ບໍ່ໄດ້ເອົາອີ່ຫຍັງ ຄ່າເຫື່ອຄ່າແຮງບໍ່ເອົາ. ເອົາ ບາດນ້ຳມັນນ້ອງຂີ່ໄປຂີ່ມາເດ້ ເຂົາເຕີມໃຫ້ຕິ? ເຂົາມາສົ່ງ. ມາຮັບມາສົ່ງ. ໄຄຢູ່ພີ່ນ້ອງເອີຍ ມີແຕ່ໄດ້ແຕ່ເຕີມບັດເຕີມເບີແລ້ວກໍແລ້ວເນາະ ແມ່ນບໍ່ນ້ອງເບວ? ແມ່ນ. ບໍ່ແມ່ນນ້ອງຕິດຜູ້ບ່າວຢູ່ເມືອງບໍ່? ນ້ອງບໍ່ມີຜູ້ບ່າວບໍ່? ບໍ່. ໄປຕະຫຼອດ. ບໍ່. ຈັກມື້ສຸອ້າຍຊິໄປຈອບເບິ່ງ ມີແທ້ບໍ່ຫຼືບໍ່ມີ? ນ້ອງວ່ານ້ອງຍັງໂສດຄືເກົ່າ ເພິ່ນວ່າ ຮັບສະໝັກລູກເຂີຍ. ແມ່ເຖົ້າຢາກໄດ້ລູກເຂີຍ ແມ່ກໍໂສດ ແມ່ຂອງນ້ອງເພິ່ນກໍຍັງໂສດ ແລ້ວກໍນ້ອງສາວເບວກໍຍັງໂສດ ພີ່ນ້ອງເອີຍ ເພາະວ່າແມ່ເພິ່ນກໍເປັນສາວມືສອງ ພີ່ນ້ອງ ແລ້ວກໍຢູ່ກັບນ້ອງເພິ່ນ. ພີ່ນ້ອງເອີຍ ກະຖາມຂ່າວໆນ້ອງສາວເບວ ກະຄື FC ໄດ້ຮູ້ຫັ້ນລະພີ່ນ້ອງ ຍັງໂສດຍັງຊິງຄືເກົ່າພີ່ນ້ອງເອີຍ. ສິ່ງສຳຄັນກະແມ່ເພິ່ນກະຢາກໄດ້ ອີ່ຫຍັງນີ້ແມ່ເຖົ້າ ໃຫ້ໝາກກະບົກບໍ່? ໂອ້ ອາຍະໃຫ້ກະບົກ ຂອບໃຈເດີ ຂອບໃຈ ຂອບໃຈເດີອາຍະ. ກິນມັນຂະໜາດເດ້. ແມ່ເຖົ້າເພິ່ນເອົາມາໃຫ້ ແມ່ເຖົ້າເອົາມາໃຫ້ລູກເຂີຍຕິ? ລູກເຂີຍ. ພີ່ນ້ອງເອີຍ ກໍຄື FC ໄດ້ຮັບຊົມ ຫຼືວ່າຮັບຊາບຢູ່ໃນຄລິບຫັ້ນລະພີ່ນ້ອງ ນ້ອງເພິ່ນກໍຍັງໂສດ ຫຼືກໍຢາກໄດ້ຄົນຂອງໃຈພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ຂອບອົກຂອບໃຈທີ່ເຂົ້າມາຕິດຕາມມາຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ບາຍບາຍເດ້ນ້ອງເບວ. ເຕັງເນັງເຕັງເນັງ.